ຮໂລ ສະບາຍດີທຸກຄົນ, ມື້ນີ້ຊິພາໄປເຮັດພາສປອດນຳກັນເດີ້. ຂັ້ນຕອນການເຮັດກໍບໍ່ໄດ້ຫຍຸ້ງຍາກອີ່ຫຍັງເນາະ. ກ່ອນອື່ນເຮົາກໍໄປປະກອບເອກະສານໃຫ້ລຽບຮ້ອຍ ແລ້ວກໍໄປຈຳການນາຍບ້ານ. ຈາກນັ້ນເຮົາກໍເລີ່ມອອກເດີນທາງຕັ້ງແຕ່ 4 ໂມງເຊົ້າເນາະ ເພາະວ່າທາງຫັ້ນກະໄກໜ້ອຍໜຶ່ງເນາະ, ໄລຍະທາງກໍປະມານ 4-5 ຊົ່ວໂມງຈຶ່ງຊິຮອດໂຕແຂວງໄຊຍະເນາະ. ການສັນຈອນກໍລ່າຊ້າຄືເກົ່າ ເພາະວ່າຊ່ວງນີ້ເຂົາເຈົ້າກຳລັງສ້ອມແປງຖະໜົນຫົນທາງໃໝ່, ມັນກໍມີການຫຍຸ້ງຍາກພໍສົມຄວນໃນການເດີນທາງ. ຕອນນີ້ເຮົາກໍຮອດໂຕແຂວງໄຊຍະບູລີແລ້ວ, ເຮົາກຳລັງມຸ່ງໜ້າໄປທີ່ກະຊວງການຕ່າງປະເທດ ເພື່ອໄປລໍຖ້າສຳພາດເນາະ. ແລະ ຕອນນີ້ເຮົາກໍໄດ້ຮອດຈຸດໝາຍປາຍທາງເປັນທີ່ຮຽບຮ້ອຍແລ້ວ. ຕອນນີ້ກະກຳລັງເຂົ້າໄປທາງໃນ ກໍມີຄວາມຕື່ນເຕັ້ນ ແລ້ວກໍດີໃຈປະປົນກັນໄປ ເພາະວ່າເປັນຄັ້ງແລກທີ່ໄດ້ເຮັດ. ຈາກນັ້ນເຮົາກໍມາຍື່ນຫ້ອງເບີ 11 ເພື່ອໃຫ້ເພິ່ນກວດກາເອກະສານຄືນວ່າຖືກຕ້ອງແລ້ວບໍ່. ຈາກນັ້ນກໍນັ່ງຖ້າລໍສຳພາດ. ຕອນນັ່ງລໍຖ້າສຳພາດຢູ່ກໍມີຄວາມກັງວົນໜ້ອຍໜຶ່ງວ່າ ການສຳພາດຊິເປັນແນວໃດຫັ້ນນະເນາະ, ເຮົາກໍຄິດໄປຫັ້ນນະ. ແຕ່ວ່າກໍບໍ່ເປັນຫຍັງເນາະ, ທີ່ຈິງແລ້ວເພິ່ນກໍບໍ່ໄດ້ຖາມອີ່ຫຍັງຫຼາຍ, ແຕ່ລະຄົນຖ້າຈະມາເຮັດບໍ່ຕ້ອງຕົກໃຈເດີ້. ຫຼັງຈາກທີ່ສຳພາດແລ້ວໆເນາະ, ເຮົາກໍໄປຈ່າຍເງິນໃນລາຄາ 1,300,000 ກີບ. ຖ້າອັນນີ້ນ້ອງເຮັດແບບທຳມະດາເດີ້, ຄັນຖ້າວ່າເຮັດໄວດ່ວນຈັ່ງຊີ້ກໍເພີ່ມເງິນໄປອີກຕື່ມເນາະ. ແລະ ຕອນນີ້ວຽກຂອງເຮົາກໍສຳເລັດເປັນທີ່ຮຽບຮ້ອຍແລ້ວ, ເພາະວ່າເຮົາມາເຊົ້າເນາະ, ຄົນຈະບໍ່ທັນຫຼາຍເທື່ອ. ອັນຕອນມາຫັ້ນກໍມີແລ້ວເຈັດແປດຄົນເນາະ, ກະບໍ່ຫຼາຍຫັ້ນນະເນາະ. ມື້ນີ້ເປັນນຳເຮົາມາເຊົ້າເດ້ ບໍ່ເຫັນຄົນມາຫຼາຍ. ແຕ່ວ່າຂາກັບກໍແວະກິນອີ່ຫຍັງໜ້ອຍໜຶ່ງກ່ອນ ເພາະວ່າ ອັນອາກາດບົດໆໜາວໆເນາະ, ສົດຮ້ອນໆຈຶ່ງແຊບ. ຫຼັງຈາກທີ່ເຮົາກິນອີ່ມແລ້ວແລ້ວ ເຮົາກໍເດີນທາງກັບບ້ານຕໍ່, ແຕ່ວ່າມາຮອດເຄິ່ງທາງແລ້ວ ເຂົາເຈົ້າປິດທາງເນາະ ເພາະວ່າມີການກໍ່ສ້າງ.